ອ້າວ ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກະພາຂຶ້ນມາດອຍ ມາທ່ຽວຊົມບັນຍາກາດ ຊາວບ້ານເພິ່ນກຳລັງຊ່ວຍກັນຖາງຫຍ້າເນາະ ຕອນນີ້ ເປັນບັນຍາກາດຢູ່ໄຮ່ເຂົ້າຈອມດອຍ ເວລາປະມານ 3 ໂມງປາຍເນາະ ຕອນນີ້ ຊາວບ້ານເອົາແຮງກັນນະ ສາມັກຄີກັນ ຊ່ວຍກັນຖາງຫຍ້າເນາະ. ປ້າ ຄົນຫຼາຍແທ້ຕອນນີ້ນະ ບໍ່ຮູ້ວ່າມີຜູ້ສາວຫຼືບໍ່ຕອນນີ້. ບັນຍາກາດທີ່ຫາເບິ່ງໄດ້ຍາກເນາະ. ພຸ້ນ ທາງພຸ້ນກໍແມ່ນຈອມດອຍ ເປັນໄຮ່ເຂົ້າໝົດເນາະ. ບັນຍາກາດແຖວນີ້ ປ້າ ຈອມພູພຸ້ນນະ. ດຽວຈະເກັບພາບບັນຍາກາດຊາວບ້ານຖາງຫຍ້າ ແລ້ວກໍຈະຂຶ້ນໄປດ້ານເທິງພຸ້ນ. ຂຶ້ນໄປຢູ່ດ້ານເທິງພຸ້ນນີ້ ຈະສາມາດເຫັນບັນຍາກາດລອບໆນີ້ໝົດເລີຍເນາະ. ໄປເບິ່ງກັນ. ປ້າໂທ້ ເຂົາເຈົ້າລຽນແຖວກັນເລີຍເນາະ. ຄືວ່າຖາງຫຍ້າ ຄືວ່າລຽນແຖວກັນໄປ ຢູ່ຄົນລະຈຸດລະບ່ອນບໍ່ໄດ້ອະ ຖາງຫຍ້ານີ້ ບໍ່ເປັນລະບຽບຕິ? ບໍ່ເປັນ ໂອ້. ເອີ ຄັນຢູ່ຄົນລະບ່ອນ ເຮົາບໍ່ຮູ້ເນາະວ່າຖາງບ່ອນໃດແລ້ວເນາະ. ຊາວບ້ານເພິ່ນວ່າຕ້ອງຢູ່ເປັນລະບຽບແບບນີ້ເນາະ ລຽນແຖວກັນໄປ ເຮົາຈຶ່ງຮູ້ວ່າບ່ອນໃດຖາງແລ້ວເນາະ. ເອົາ ດຽວຈະພາໄປເບິ່ງໃກ້ໆເບິ່ງບາດນີ້ ເຫັນບໍ່? ເບິ່ງມືເພິ່ນນະ ປ້າໂທ້ ເກາະແບບນີ້ນະ. ເບິ່ງຄືວ່າງ່າຍເດ້ ແຕ່ວ່າເຮັດບໍ່ເປັນນີ້ຍາກເດ້. ຄົນເຮັດບໍ່ເປັນນີ້ໄປເກາະຕົ້ນເຂົ້າມັນເນາະ. ຊາວບ້ານວ່າບໍ່ໃຫ້ສີດຢາຂ້າຫຍ້ານະ. ເຫດຜົນທີ່ບໍ່ສີດຢາຂ້າຫຍ້າກໍຍ້ອນວ່າເພິ່ນຈະເກັບຜັກແບບນີ້ເນາະ, ມີຜັກຍອດຜັກນຳບໍ ໝາກນຳແບບນີ້ນະ, ມີຜັກກູດແບບນີ້ ເພິ່ນຈະເກັບກິນເນາະ. ຖ້າວ່າສີດຢາຂ້າຫຍ້ານີ້ຈະເກັບຜັກຕາມໄຮ່ເຂົ້າກິນບໍ່ໄດ້ ແລ້ວກໍຈະໄປຕັກນ້ຳຫ້ວຍນ້ຳທຳມະຊາດດື່ມກິນບໍ່ໄດ້ເນາະ. ເພິ່ນກໍເລີຍວ່າບໍ່ໃຫ້ສີດຢາຂ້າຫຍ້າເນາະ, ຖາງເອົາ. ບໍ່ຄືໃນເມືອງເນາະ, ຖ້າວ່າຢູ່ທົ່ງພຽງເພິ່ນຈະສີດຢາຂ້າຫຍ້າໄດ້ເນາະ, ເພາະເພິ່ນຈະບໍ່ໄດ້ໄປເກັບຜັກຢູ່ຕາມໄຮ່ ແລ້ວກໍບໍ່ໄດ້ກິນນ້ຳຫ້ວຍເນາະ, ເພິ່ນກິນນ້ຳດື່ມຢູ່ໂຮງງານເນາະ. ແຕ່ວ່າຢູ່ເຂດດອຍເພິ່ນບໍ່ມີໂຮງງານນ້ຳດື່ມ. ປ້າໂທ້ ເອົາແຮງກັນນະ, ເປັນພາບບັນຍາກາດທີ່ແຫ່ງຄວາມສາມັກຄີກັນເນາະ, ຊ່ວຍກັນສາມັກຄີກັນ. ແຕ່ລະຄອບຄົວກໍຈະມາເອົາແຮງກັນ, ມື້ນີ້ໄປຂອງຜູ້ນີ້ ແລ້ວກໍມື້ໜ້າກໍໄປຂອງຜູ້ນັ້ນເນາະ, ຊ່ວຍກັນເອົາແຮງກັນ ຈະບໍ່ຈ້າງກັນເນາະ. ບໍ່ຮູ້ຜູ້ໃດແມ່ນຜູ້ສາວເລີຍຕອນນີ້ນະ. ເອີ ຜູ້ນີ້ຕິ? ໂອ້ ຜູ້ສາວຄືວ່າກົ້ມໜ້າກົ້ມຕາຢ່າງດຽວເລີຍ, ເພິ່ນບໍ່ເຮົາ ກ່ຽວໜ້າເບິ່ງກ້ອງເລີຍເນາະ. ຢູ່ໄກລາວກັນ. ເປັນຕາສະອອນເນາະ, ໄຮ່ເຂົ້ານີ້ງາມເນາະ. ບາງເທື່ອກໍເຫັນຄົນໃນເມືອງເພິ່ນກໍມັກມາກິນເຂົ້າປ່າເນາະ, ມານັ່ງຕັ້ງແຄມປິກນິກກິນເຂົ້າປ່າ ຊົມວິວ ຊົມທຳມະຊາດໄຮ່ເຂົ້າເນາະ. ເປັນພາບບັນຍາກາດທີ່ຫາເບິ່ງໄດ້ຍາກທີ່ສຸດເລີຍເນາະ, ການເຮັດໄຮ່. ມັນຈະເປັນຜູ້ບ່າວເນາະ, ເພິ່ນບໍ່ເອົາຜູ້ສາວມານີ້. ຜູ້ບ່າວຫັ້ນແຫຼະ. ລະ ຫົວປອກຫົວແລ້ວບັດນີ້. ຜູ້ບ່າວແຫຼະ ນັ້ນນີ້ແຫຼະ. ຢູ່ຈອມພູນີ້ເປັນໄຮ່ເຂົ້າແລ້ວເນາະ. ປ້າໂທ້ ຊ່ວຍກັນຖາງຫຍ້າຈົນວ່າເປັນໜ່ວຍພູເລີຍ. ເຮັດໄຮ່ເຂົ້ານີ້ຕ້ອງດຸໝັ່ນເນາະ, ດຸໝັ່ນຢ່າງດຽວບໍ່ພໍເນາະ, ຕ້ອງສຸຂະພາບແຂງແຮງພ້ອມ. ເພາະວ່າໄຮ່ເຂົ້າເປັນໜ່ວຍພູແບບນີ້ນີ້ ຕອນບຸກເບີກໃໝ່ໆກໍແຮງລຳບາກເນາະ, ຕັດຕົ້ນໄມ້ ຕັດກະຕໍໄມ້ແບບນີ້ແລ້ວກໍຈູດ. ແຕ່ວ່າໄມ້ນີ້ຈະບໍ່ຖິ້ມລ້າໆເດ້, ເພິ່ນກໍເອົາເປັນຟືນເນາະ. ເວລາມາຖາງຫຍ້າແບບນີ້ ເວລາກັບເຮືອນເພິ່ນກໍຈະຕັດເປັນຕອນເປັນຕອນ ແບກໄປເນາະ, ມື້ລະເລັກມື້ລະນ້ອຍ ເອົາໄປໄວ້ດັງໄຟໜຶ້ງເຂົ້າຄົວກິນ. ຖ້າວ່າບໍ່ເກັບໄປໄວ້ກໍຈະບໍ່ມີຟືນດັງໄຟໜຶ້ງເຂົ້າຄົວກິນເດ້. ເພາະວ່າຢູ່ເຂດດອຍເພິ່ນຈະບໍ່ໃຊ້ເຕົາແກັສເນາະ, ສ່ວນຫຼາຍຈະໃຊ້ຟືນໃນການດັງໄຟໜຶ້ງເຂົ້າຄົວກິນແຕ່ລະເທື່ອເນາະ, ຈະປະຢັດຄ່າໃຊ້ຈ່າຍ. ໂອ້ ຂາຍພ້ອມເນາະ. ຂາຍພ້ອມ. ເອົາ ເຖິງວ່າຢູ່ດອຍແຕ່ມີລາຍໄດ້ມາຫຼາຍຊ່ອງທາງເນາະ. ເອີ ຂາຍຟືນກໍໄດ້ ເຮັດໄຮ່ເຂົ້າກໍໄດ້ເນາະ. ຕັດປັນທາງຂາຍ ຂອງກິນກໍບໍ່ໄດ້ຊື້ເນາະ. ເກັບຜັກຕາມໄຮ່ກໍໄດ້ກິນແລ້ວ. ອໍ ດີເອົາແບບນີ້ນະ ກິນຜັກທຳມະຊາດນີ້ຕ່າງຈາກຜັກທີ່ວ່າປູກເອົາໄດ໋ເນາະ. ຢູ່ຕາມຫ້ວຍພູຜາປ່າດົງ ມື້ນີ້ກໍພາມາຂຶ້ນມາດອຍເນາະ ມາເກັບພາບບັນຍາກາດວິຖີຊີວິດຊາວບ້ານ ແລ້ວກໍມາເບິ່ງໄຮ່ເຂົ້າຈອມດອຍ ຄວາມສວຍຄວາມງາມເນາະ. ໝູ່ບ້ານກໍຢູ່ດ້ານພຸ້ນເນາະ ໝູ່ບ້ານນະ. ເບິ່ງ ເປັນຕາສະອອນເນາະ. ເບິ່ງຄືໄດ້ງ່າຍ ຍາກນະ ທາງຍາກ. ຫຼັງສູ່ຟ້າໜ້າສູ່ດິນເດີ. ໂອ້ ແມ່ນແທ້ ໂອ້ ລາວວ່າຫຼັງສູ່ຟ້າໜ້າສູ່ດິນແມ່ນເນາະ. ຄືການກົ້ມໜ້າເຮັດໄຮ່ ຖາງຫຍ້າແບບນີ້ນະ. ຕາກແດດ ລຳບາກອົດທົນ ຍ້ອນທຸກຍ້ອນຍາກ ບໍ່ມີເງິນບໍ່ມີຄຳ. ຂາຍເຂົ້າປີໜ້າໄດ້ເງິນຫຼາຍແລ້ວເນາະ. ບໍ່ໄດ້ຂາຍ. ບໍ່ໄດ້ຂາຍຕິ? ເອີ ເຮັດກິນເນາະ. ນຶກວ່າເຮັດຂາຍ. ຄືວ່າປູກຂາຍໄດ້ບໍ່ແມ່ນເນາະ ເພິ່ນປູກໄວ້ກິນຢ່າງດຽວເລີຍ. ປູກກິນນັ້ນແຫຼະ. ບໍ່ໄດ້ຂາຍຈັກແຫຼະ ຈັກເປົາແຫຼະ. ໂອ້ ຝົນເລີ່ມມາແລ້ວບັດນີ້ນະ. ອັນນີ້ແມ່ນລູກຜູ້ໃດ? ລູກແມ່. ເອີ ລູກແມ່ສອງຄົນ. ສອງອ້າຍນ້ອງເນາະ. ເພິ່ນກໍຮູ້ຄວາມແລ້ວ. ໂອ້ ເອົາເມຍ ເອົາຫຼານ ເອົານ້ອງເນາະ ເພິ່ນເອົາຫຼານເນາະ. ອັນນັ້ນກໍແມ່ນລູກຊາຍເນາະ ເພິ່ນເອົານ້ອງ. ໂອ້ ຮູ້ຄວາມເນາະ ເຈ້ນ້ອງ ເຈ້ນ້ອງເອົານ້ອງໃຫ້ແມ່ມາເສຍຢາເນາະ. ຢູ່ບ້ານກໍເຈ້ ໄປໄຮ່ກໍເຈ້. ໂອ້ ຮູ້ຄວາມເນາະ. ມື້ນີ້ກໍຮູ້ສຶກວ່າຄຸ້ມຄ່າເນາະ ທີ່ເດີນທາງມາເຫັນພາບບັນຍາກາດແບບນີ້ ເກັບພາບບັນຍາກາດງາມໆແບບນີ້ ພາບວິຖີຊີວິດຊາວບ້ານ ຄວາມສາມັກຄີກັນເນາະ ໃຫ້ FC ທຸກຄົນທີ່ຕິດຕາມໄດ້ເບິ່ງໄດ້ຊົມໄປນຳກັນ. ຊາວບ້ານຢູ່ນີ້ຈະບໍ່ໄດ້ຈ້າງກັນນະວ່າຖາງຫຍ້າແນວນັ້ນແນວນີ້ ບໍ່ມີຄ່າຈ້າງແມ່ນຫຍັງເນາະ ມີແຕ່ມາຊ່ວຍກັນນັ້ນລະ. ມື້ນີ້ເຈົ້າມາຊ່ວຍຂ້ອຍ ມື້ໜ້າຂ້ອຍໄປຊ່ວຍເຈົ້າເນາະ ປ່ຽນກັນຊ່ວຍກັນເນາະ. ເຂົາເຈົ້າຈະເອີ້ນວ່າເອົາແຮງກັນເນາະ ເອົາແຮງກັນເຮັດໄຮ່ເຮັດສວນ. ສາມັກຄີກັນເນາະ. ໂອ້ ຝົນກໍເລີ່ມຕົກແລ້ວບັດນີ້ນະ. ເອົ້າ ຝົນຕົກແລ້ວບັດນີ້. ຝົນຕົກກໍໄດ້ພັກເດ້ເນາະ. ບໍ່ພັກ ບໍ່ພັກເລີຍ. ເມື່ອບໍ່ພັກເລີຍ. ຝົນຕົກກໍບໍ່ໄດ້ພັກ. ຕອນນີ້ບ່າວຫຼັ່ງມານັ່ງຢູ່ຖຽງໄຮ່ເນາະ ເພາະວ່າຝົນຕົກ ແຕ່ວ່າຊາວບ້ານເພິ່ນຍັງບໍ່ໄດ້ພັກຜ່ອນເນາະ. ເຖິງວ່າຝົນຈະຕົກເພິ່ນກໍບໍ່ພັກນະ ເພິ່ນກໍໃສ່ຜ້າຢາງປົກ ແລ້ວກໍຖາງຫຍ້າຕໍ່ເນາະ. ນຶກວ່າຝົນຕົກແລ້ວເພິ່ນຈະມາພັກຜ່ອນ ບໍ່ແມ່ນເນາະ. ໂອ້ ດຸໝັ່ນຂະໜາດ. ແຕ່ຝົນເລີ່ມຢຸດລະ. ພຸ້ນແຖວກາງບ້ານພຸ້ນເນາະ ຝົນຕົກໜັກລະ ກັບແຖວພູໜ້ອຍພຸ້ນເນາະ ຝົນເລີ່ມຕົກລະ. ໃຜທີ່ມັກເບິ່ງທຳມະຊາດແບບນີ້ນີ້ ຕິດຕາມຊ່ອງຊີວິດແບບລາວດັ້ງເດີມກໍບໍ່ຜິດຫວັງແນ່ນອນເນາະ. ຈະມີພາບທຳມະຊາດງາມໆແບບນີ້ໃຫ້ FC ທຸກຄົນຕິດຕາມເນາະ. ຊ່ອງຊີວິດແບບລາວໄດ້ເບິ່ງໄປນຳກັນທຸກມື້ເນາະ ຈະເດີນທາງຂຶ້ນດອຍທຸກມື້ ເກັບພາບວິຖີຊີວິດຊາວບ້ານເນາະ ທຳມະຊາດຈອມດອຍ ທາງພາກເໜືອຂອງປະເທດລາວເນາະ. ສ່ວນຫຼາຍກໍຈະເນັ້ນທາງພາກເໜືອເນາະ ເພາະວ່າບ່າວຫຼັ່ງເປັນຄົນຢູ່ພາກເໜືອ ຢູ່ແຂວງອຸດົມໄຊເນາະ. ຢູ່ທາງແຂວງອຸດົມໄຊກໍຈະມີທຳມະຊາດພູຜາປ່າດົງ ໄຮ່ເຂົ້າຈອມດອຍ ວິຖີຊີວິດຊາວບ້ານນີ້ຫຼາຍເນາະ. ປາດໂທ້ ຖຽງໄຮ່ນີ້ງາມ. ອັນນີ້ກໍຈະແມ່ນຟືນເພິ່ນເນາະ ຕອນທີ່ວ່າມາບຸກເບີກໃໝ່ໆ ເພິ່ນກໍຈະຕັດໄມ້ ຕັດກະຕໍໄມ້ ແລ້ວກໍຈູດ ປະໄວ້ມັນແຫ້ງແບບນີ້ ກໍເວລາມາຖາງຫຍ້າເພິ່ນກໍ ເວລາກັບບ້ານເພິ່ນຈະແບກເນາະ ຕັດເປັນທ່ອນເປັນທ່ອນ ແລ້ວກໍແບກກັບເຮືອນມື້ລະເລັກມື້ລະໜ້ອຍນະ ເອົາໄປໄວ້ໃຊ້ໃນການໜຶ້ງເຂົ້າຄົວກິນເນາະ. ເພາະວ່າຊາວບ້ານເຂດດອຍເພິ່ນຈະບໍ່ໃຊ້ເຕົາແກັສເດ້ ໃນການໜຶ້ງເຂົ້າຄົວກິນນະ ເພິ່ນຈະໃຊ້ຟືນເນາະ ໃນການດັງໄຟໜຶ້ງເຂົ້າຄົວກິນ ແລ້ວກະສາມາດເອົາໄປຂາຍໄດ້ເງິນພ້ອມເນາະ. ໂອ້ ຢູ່ດອຍຖືວ່າດີເດ້ ກະມີລາຍຮັບຫຼາຍຊ່ອງທາງເນາະ ບໍ່ວ່າຈາກການເຮັດໄຮ່ເຮັດສວນ ແລ້ວກະຂາຍຟືນ ເກັບຜັກຫັກໜໍ່ໄປຂາຍໃນເມືອງເນາະ ຫາປູຫາປາ ຫາຢູ່ຫາກິນຕາມທຳມະຊາດເນາະ ບໍ່ໄດ້ວຸ່ນວາຍຄືສັງຄົມໃນເມືອງເນາະ. ຊີວິດພໍພຽງ ແຕ່ວ່າມີລາຍໄດ້ຫຼາຍຊ່ອງທາງເນາະ. ບັນຍາກາດງາມເນາະ ໄຮ່ເຂົ້ານີ້. ດຽວມື້ນີ້ຈະພາຍ່າງເດີນທ່ຽວຊົມໄປນຳກັນເລີຍເນາະ. ທາງນີ້ເພິ່ນກະຍັງຖາງຫຍ້າ. ໂອ້ ເປັນຈຸດເປັນບ່ອນໄປນະ ເພິ່ນຖາງຫຍ້ານີ້ຫຼາຍເນາະ ມ່ວນປານຫຼິ້ນບຸນ. ຈະມີຜັກນ້ຳແບບນີ້ເນາະ ຢູ່ບ່ອນຂຸມນີ້ມີຜັກນ້ຳເລີຍ. ຈັກໜ້ອຍໝາກມັນກໍອອກ ກິນໝາກໄດ້ ກິນຍອດຜັກນ້ຳໄດ້ເນາະ ຢູ່ບົນຂຸມນີ້ເລີຍ. ຕອນນີ້ກໍຍ່າງຂຶ້ນມາຮອດຈອມດອຍແລ້ວຕອນນີ້. ດຽວຈະໃຫ້ເບິ່ງບັນຍາກາດລອບໆແຖວນີ້ນະ ວ່າເປັນຈັ່ງໃດ. ເມື່ອຍ ປາດໂທ້ ຄັກເນາະ ຂຶ້ນມາດ້ານເທິງນີ້ເຫັນໝົດເລີຍ. ກຳລັງຂຽວງາມນະຊ່ວງນີ້ນະ. ຈອມດອຍຟາກນັ້ນຈະມີບ້ານຄົນເນາະ ເຊິ່ງວ່າບ້ານອັນບ່ອນນີ້ນີ້ ບ່ອນນີ້ນະ ຈະແມ່ນບ່ອນທີ່ບ່າວຫຼັ່ງເຄີຍໄປຖ່າຍຄລິບເທື່ອໜຶ່ງແລ້ວເນາະ ຫຼາຍເທື່ອລະ ບໍ່ແມ່ນເທື່ອໜຶ່ງ. ໝູ່ບ້ານບ່ອນນັ້ນນີ້ຈະຫຼາຍລວມດ້ວຍສາຍນ້ຳນະ ກ່ອນຈະຂຶ້ນໄປບ້ານນັ້ນຕ້ອງຜ່ານແມ່ນ້ຳກ່ອນ. ຝົນຕົກນ້ຳໃຫຍ່ນີ້ ຂີ່ລົດຂ້າມນ້ຳບໍ່ໄດ້ ໄປມາຫາສູ່ກັນບໍ່ໄດ້ນະ ລຳບາກເນາະ. ແລ້ວກະໄປຈອມພູຟາກນີ້ຕື່ມ ມີຕື່ມບ້ານໜຶ່ງ ເປັນບ້ານທີ່ກວ້າງໃຫຍ່ຂະໜາດ ປາ ທາງໄປບໍ່ໄດ້ ຍາມຝົນນີ້ຍອມເລີຍເນາະ ໄປບໍ່ໄດ້. ແລ້ວກໍກາຍນັ້ນໄປຕື່ມ ຍັງມີອີກຕື່ມຫຼາຍໝູ່ບ້ານເນາະ ຈົນວ່າໄປຮອດຊາຍແດນເມືອງນາແລ ແຂວງຫຼວງນ້ຳທາເນາະ. ເບິ່ງລົມພັດຮວງເຂົ້າເຢັນສະບາຍຕອນນີ້. ໂອ້ ທາງດ້ານພຸ້ນຝົນຕົກໜັກລະ. ມາເບິ່ງທາງດ້ານນີ້ຕໍ່ເນາະ. ໄຮ່ເຂົ້າຊ່ວງນີ້ກໍເປັນຊ່ວງທີ່ກຳລັງຂຽວງາມເນາະ. ຢູ່ຈອມພູຈອມຜາແບບນີ້ເລີຍນະ ສຸດຍອດເນາະ ທຳມະຊາດບ້ານເມືອງລາວ. ຢູ່ແຂວງອຸດົມໄຊ ພາກເໜືອປະເທດລາວນີ້ຈະມີທຳມະຊາດ ມີໄຮ່ເຂົ້າແບບນີ້ນີ້ຫຼາຍເນາະ. ຈອມພູຈອມຜາປ່າດົງ. ຊາວບ້ານກໍໄປຖາງຫຍ້າຢູ່ລຸ່ມນັ້ນເມື່ອກີ້ນີ້. ນີ້ ດ້ານຊ້າຍມືນີ້ຈະມີບ້ານຄົນແຖວນີ້ນະ. ບ່າວຫຼັງກໍຂີ່ລົດຜ່ານບ້ານນີ້ຕະຫຼອດ ແຕ່ວ່າບໍ່ຮູ້ວ່າຢູ່ນີ້ມີໄຮ່ເຂົ້າ. ຖ້າວ່າຮູ້ຢູ່ນີ້ມີໄຮ່ເຂົ້າ ຮູ້ວ່າທາງຂຶ້ນບ່ອນນີ້ກໍຈະເອົາລົດມາຈອດນັ້ນເນາະ ເມື່ອກີ້ນີ້ນະ. ແຕ່ວ່າບ່າວຫຼັງເອົາລົດມາຈອດພຸ້ນ ຈອດທາງພຸ້ນ ແລ້ວກໍຍ່າງຂຶ້ນຕາມໄຮ່ເຂົ້ານີ້ມາ. ມີບ້ານຄົນຕັ້ງຢູ່ນີ້ເນາະ ມໍ່ໆເນາະ. ໂທ້ໆ ບັນຍາກາດງາມຂະໜາດເນາະ. ເປັນພາບບັນຍາກາດທີ່ສວຍງາມຫຼາຍເນາະ. ຢູ່ຈອມພູຟາກພຸ້ນກະມີໄຮ່ເຂົ້າຕື່ມ. ງາມເນາະ ທຳມະຊາດບ້ານເມືອງລາວນີ້. ເປັນພາບທີ່ສວຍງາມ ແລ້ວກະຫາເບິ່ງໄດ້ຍາກເນາະ. ປີໜ້າບໍ່ນີ້ຈະບໍ່ໄດ້ງາມແບບນີ້ແລ້ວເດີ. ປີໜ້ານີ້ຈະເປັນປ່າຫຍ້າ ເປັນປ່າດົງໄປແລ້ວເນາະ. ໄຮ່ເຂົ້າບໍ່ນີ້ຈະສາມາດກັບມາເຮັດໄດ້ອີກຕື່ມ ກໍຕໍ່ເມື່ອ 10 ປີຂ້າງໜ້າຕື່ມ ຫຼືວ່າໄວສຸດກໍ 7 ປີຂ້າງໜ້າ ຈຶ່ງສາມາດກັບມາເຮັດໄຮ່ເຂົ້າບ່ອນນີ້ໄດ້ເນາະ. ຈະແຕ່ງບ່ອນໃໝ່ໄປເລື້ອຍໆເນາະ. 7-8 ປີ 10 ປີ ຈຶ່ງກັບມາເຮັດບ່ອນເກົ່າໄດ້ ໄຮ່ເຂົ້ານີ້. ຊາວບ້ານກໍຖາງຫຍ້າຢູ່ທາງດ້ານນີ້ເມື່ອກີ້ນີ້. ໂອ້ ຢູ່ລຸ່ມພຸ້ນເນາະ. ໂອ້ ໄວເດ້ ເຂົາເຈົ້າຖາງຫຍ້ານະ ຂຶ້ນມາຮອດອັນໄຮ່ເຂົ້າແລ້ວ ຂຶ້ນມາຮອດຖຽງໄຮ່ແລ້ວ. ງາມແທ້ງາມເນາະ. ປ້າ ຖຽງໄຮ່ບ່ອນນີ້ງາມເນາະ. ຕອນນີ້ກະກຳລັງຈະຍ່າງໄປກາງບ້ານ ແລ້ວກະຍ່າງໄປເອົາລົດເນາະ ໂຄ້ງກັບຄືນ. ມາເຫັນຖຽງໄຮ່ບ່ອນນີ້ ປ້າ ງາມແທ້ງາມວ່າ. ແຕ່ວ່າເຫັນບ່ອນນີ້ເນາະ ເຂົາຈະເອົາໄມ້ແຕ່ງຮາວລັດທາງນີ້. ບ່າວຫຼັງຄິດວ່າຈະບໍ່ລອດດີກວ່າເນາະ ຈະຍ່າງຂ້າມໄປນີ້. ບໍ່ຮູ້ວ່າເຮັດເພື່ອຫຍັງເນາະ. ຄວາມສວຍງາມຫຼາຍ ປ້າໂທ້. ບ້ານຄົນກໍຢູ່ດ້ານລຸ່ມນີ້. ດຽວຈະລົງໄປກາງບ້ານ ແລ້ວກໍຍ່າງກັບຄືນໄປເອົາລົດ. ໝູ່ບ້ານນີ້ເປັນໝູ່ບ້ານທີ່ກວ້າງເນາະ ກວ້າງໃຫຍ່ ແລ້ວກະຊາວບ້ານຢູ່ນີ້ກໍຈະປູກເຂົ້ານີ້ຫຼາຍເດ້. ເຮັດໄຮ່ເຂົ້າໄຮ່ສາລີເນາະ ປູກພືດລ້ຽງສັດນະ ໄດ້ເງິນມາຈາກການເຮັດໄຮ່ເຮັດສວນ ເຮັດການກະເສດນະ. ຢູ່ດອຍແຕ່ວ່າມີລາຍໄດ້ຫຼາຍເດີ ຢູ່ບ້ານນີ້ນະ ເພາະວ່າບ້ານນີ້ຈະຢູ່ແຖວລະຫວ່າງກາງກໍວ່າແມ່ນນະ ຊາຍແດນເມືອງນາແລເນາະ ແຂວງຫຼວງນ້ຳທາ ແລ້ວກະແຂວງອຸດົມໄຊເນາະ. ຈະມີພໍ່ຄ້າທາງເມືອງຮຸນ ທາງອຸດົມໄຊ ແລ້ວກະຈະມີພໍ່ຄ້າທາງແຂວງຫຼວງນ້ຳທາເດ້ເນາະ ມາຊື້ເຄື່ອງຊື້ຂອງຢູ່ນີ້. ເຮືອນຊານບ້ານຊ່ອງຢູ່ນີ້ກະເປັນເຮືອນດັ້ງເດີມມັນນະ ແຕ່ງສະໄຕຄືກັນມັນເນາະ ເຮືອນແບບເກົ່າແກ່ ເຮືອນແບບສະໄໝແຕ່ກີ້ເພິ່ນ ລັກສະນະການຕົກແຕ່ງຄືກັນໝົດເລີຍ. ນະ ທາງດ້ານຂວາມືນີ້ຈະເປັນບ່ອນທີ່ບ່າວຫຼັງຂຶ້ນໄປເມື່ອກີ້ນະ. ໂອ້ ຊາວບ້ານພໍດີມາເນາະ ພໍດີກັບບ້ານເນາະ. ໄກບໍ່ເຮືອນນະ? ແຖວມໍ່ເລີຍເນາະ. ກັບມາໝົດແລ້ວຕິ? ຊາວບ້ານກຳລັງກັບມາເນາະ. ບ່າວຫຼັງກໍຈະໄດ້ໄປພັກຜ່ອນກ່ອນ ໄປນັ່ງກິນນ້ຳຢູ່ຮ້ານກ່ອນເນາະ. ດຽວຈະເກັບພາບກາງບ້ານໃຫ້ເບິ່ງ. ເສັ້ນທາງລົດກໍດີເນາະ ສະດວກສະບາຍ ເປັນເສັ້ນທາງລາດຢາງແບບນີ້ ແຕ່ວ່າເປັນດອຍຊັນເດີ ບາງຈຸດບາງບ່ອນເນາະ. ລົດທີ່ວ່າບັນທຸກໜັກໆມາບໍ່ໄດ້ເນາະ. ຖ້າວ່າທາງດີແຕ່ກໍບັນທຸກໜັກຫຼາຍກໍບໍ່ໄດ້ເນາະ ເພາະວ່າເປັນດອຍຊັນ. ສ່ວນຫຼາຍຈະນິຍົມກັນແຕ່ງເຮືອນໄມ້ແປ້ນຍົກສູງແບບນີ້ນະ ຢູ່ດອຍນະ ງາມເດ້. ຄ້າຍຄືເຮືອນໜັງໄທເລື່ອງບູຮານນັ້ນນະ. ຈົ້າລ້ຽງແບ້ຫຼາຍເນາະຢູ່ນີ້. ທາງບ້ານໃຫຍ່ຈະຢູ່ແຖວນີ້ເນາະ ຢູ່ທາງດ້ານໜ້າມືນີ້ ແລ້ວກະຂຶ້ນຈອມດອຍ ດ້ານຂວາມືນີ້ຈະເປັນເລົ້າເຂົ້າເນາະ. ເລົ້າເຂົ້ານີ້ຫຼາຍແທ້ຫຼາຍວ່າ ໝູ່ບ້ານນີ້ຈະມີເລົ້າເຂົ້າຫຼາຍເນາະ ເປັນບ້ານທີ່ປູກເຂົ້າຫຼາຍທີ່ສຸດນະ. ຂຶ້ນທາງດ້ານຂວາມືນີ້ເນາະ ໄປເລົ້າເຂົ້າ. ມາຮອດກາງບ້ານແລ້ວເນາະ. ຮອດກາງບ້ານ ດ້ານຊ້າຍມືນີ້ກໍຈະມີຮ້ານຂາຍເຄື່ອງ ຮ້ານແປງລົດຈັກເນາະ. ໂອ້ ເພິ່ນໄປຕັກນ້ຳມາເນາະ ພໍດີເຫັນຊາວບ້ານໄປຕັກນ້ຳມາ. ບັນຍາກາດຕອນແລງເນາະ ຊາວບ້ານກໍຈະລຸກມາທີ່ໄຮ່ທີ່ສວນ ຕັກນ້ຳເນາະ ມາໄວ້ໃຊ້ໄວ້ດື່ມກິນ. ປ້າ ໝູ່ບ້ານນີ້ກວ້າງເນາະ. ທາງດ້ານເທິງພຸ້ນກໍແມ່ນເລົ້າເຂົ້ານີ້ຫຼາຍແທ້ຫຼາຍວ່າ. ໝູ່ບ້ານຈອມດອຍເນາະ ໝູ່ບ້ານຄົນກໍຈະມາທາງດ້ານຂວາມືນີ້ ກະແຈກກະຈາຍໄປເນາະ. ດຽວຈະຂຶ້ນໄປຈອມພູຟາກນີ້ ໄປເກັບພາບມຸມສູງເນາະ ສວຍງາມແນ່ນອນ. ໂອ້ ເຮືອນຫຼັງນີ້ງາມລະ ຕອນມາປີກາຍບໍ່ເຫັນເທື່ອ ມາປີນີ້ເຫັນງາມເນາະ. ເປັນເຮືອນສະໄຕໂມເດີນ ເຮືອນເຊົ່າຍົກສູງສະໄຕໂມເດີນ ແຕ່ວ່າເປັນເຮືອນໄມ້ແປ້ນເນາະ. ປ້າ ງາມຂະໜາດເພິ່ນແຕ່ງປີນີ້ນະ. ໂອ້ ມາປີນີ້ສວຍງາມເນາະແຖວນີ້ນະ. ນີ້ກໍເປັນເຮືອນຊານບ້ານຊ່ອງຂອງເພິ່ນເນາະ ທີ່ວ່າຢູ່ດອຍ ຢູ່ເຂດນອກເມືອງ. ສຳບາຍເລີ ມາເຖົ້າ ຂັດຍໍເຣ ຂັດຍໍເຣ ຂັດຍໍ. ແມ່ເຖົ້າເອົາຫຼານເຝົ້າເຮືອນເນາະ ບໍ່ໄດ້ໄປໄຮ່ໄປສວນ. ຜູ້ເຖົ້າຜູ້ແກ່ກໍຢູ່ຫໍຢູ່ເຮືອນເນາະ. ໂອ້ ເຮືອນຫຼັງນີ້ງາມຂະໜາດນະ. ດຽວຈະຂຶ້ນໄປຢູ່ທາງດ້ານເທິງນີ້ ເກັບພາບມຸມສູງເນາະ. ປ້າ ເບິ່ງເຮືອນຢູ່ເທິງນີ້ເປັນຄັກຂະໜາດເນາະ ຊົມວິວ. ເປັນເຮືອນຕັ້ງຢູ່ຈອມດອຍ ຕິດກັບຢູ່ປ່າແບບນີ້ນະ ຊົມວິວພ້ອມເນາະ. ເອົາ ຕອນນີ້ກໍຂຶ້ນມາຈອມດອຍຟາກນີ້ເນາະ. ປ້າໂທ້ ງາມຂະໜາດ. ເບິ່ງເສັ້ນທາງຜ່ານກາງບ້ານກໍຢູ່ລະຫວ່າງກາງນີ້ ແຖວເທດສະບານກາງບ້ານກໍຈະຢູ່ທາງດ້ານນີ້ເນາະ. ແລ້ວກໍດ້ານຊ້າຍມືນີ້ ບ່ອນສີຂຽວອ່ອນນີ້ຈະເປັນໄຮ່ເຂົ້າ ເປັນໄຮ່ເຂົ້າທີ່ວ່າພາໄປເບິ່ງຊາວບ້ານຖາງຫຍ້າເມື່ອກີ້ເນາະ. ໂອ້ ທີ່ຈິງຈະມີເສັ້ນທາງ ໜ້າຈະມີເສັ້ນທາງລົງໄປນີ້ ເພາະວ່າເຫັນຊາວບ້ານລົງໄປຕັກນ້ຳບ່ອນນີ້ເນາະ ຂຶ້ນມາເມື່ອກີ້. ໜ້າຈະມີທາງຂຶ້ນໄປນີ້ເນາະ ໄຮ່ເຂົ້ານະ. ໜ້າຈະມີຫຼາຍທາງຢູ່. ບ່າວຫຼັງຈອດລົດໄກແທ້ໄກວ່າ ຍ່າງໄປຈົນວ່າເມື່ອຍເນາະ. ພຸ້ນຂ້າມປ່າດົງ ສ່ວນບ່ອນທີ່ຕິດປ່າດົງຈະມີເລົ້າເຂົ້າເນາະ ຫຼາຍເລົ້າຂະໜາດ. ແຕ່ວ່າມື້ນີ້ໜ້າຈະຍ່າງໄປບໍ່ໄດ້ແລ້ວ ເມື່ອຍເນາະ. ປ້າໂທ້ ງາມ. ສ່ວນທາງດ້ານນີ້ກໍຈະມີໄຮ່ເຂົ້າຕື່ມ. ເຮືອນຊານບ້ານຊ່ອງຂອງຜູ້ຄົນຢູ່ນີ້ກໍຈະຢູ່ແບບກະແຈກກະຈາຍໄປເນາະ ຈະບໍ່ຢູ່ທົ່ງພຽງ ແລ້ວກໍຈະບໍ່ມີຫຼັກຮົ້ວຂັ້ນດົງຂັ້ນແດນອີ່ຫຍັງເນາະ. ບ່ອນໃດທີ່ພຽງໜ້ອຍໜຶ່ງ ສາມາດຕັ້ງເຮືອນຢູ່ ຊາວບ້ານກໍຈະຕັ້ງເລີຍເນາະ. ໂອ້ ຂຶ້ນໜ່ວຍພູໜ່ວຍນັ້ນໄປ ຍັງມີບ້ານຄົນຫຼາຍບ້ານໄປເນາະ. ແຕ່ວ່າເສັ້ນທາງນີ້ ໂອ້ ທຸລັກທຸເລກັນດານ ຂຶ້ນໄປຕາມສັນພູພຸ້ນເດ້. ບ່າວຫຼັງຂີ່ລົດຈັກໄປ ແລ້ວກໍລຽບຕາມຂ້າມໜ່ວຍພູໜ່ວຍຜາໄປ ໄປຈົນຂ້າມ ຂີ່ລົດຈັກນີ້ຂ້າມຊາຍແດນລະຫວ່າງເມືອງລະຫວ່າງແຂວງພຸ້ນນະ. ຕອນໄປຄັ້ງແລກກໍຢ້ານເນາະ. ໂອ້ຍ ຟາກພຸ້ນນີ້ແດດອອກ ຟາກພຸ້ນກໍໄປແລ້ວເນາະ. ຈົນວ່າຂ້າມຊາຍແດນໄປຮອດເມືອງແບງ ໄປທາງແຂວງອຸດົມໄຊ ໄປທາງພຸ້ນເນາະ. ຈະມີບ້ານຄົນເປັນຈຸດເປັນບ່ອນຕາມໜ່ວຍພູໜ່ວຍຜາປ່າດົງແບບນີ້ນະ ຈະມີເຮືອນຄົນຢູ່ແບບນີ້ເນາະ. ເດີນທາງໄປທົ່ວທຸກບ່ອນລະ ບ່າວຫຼັງນະ. ອັນນີ້ຈະເປັນເຮືອນຄົນ ຫຼັງສຸດທ້າຍທີ່ຕັ້ງຢູ່ຈອມດອຍບ່ອນນີ້ນະ. ສ່ວນໄປພຸ້ນກໍຈະມີເຮືອນຄົນຢູ່ກະແຈກກະຈາຍໄປຕື່ມ. ປ້າ ໄຮ່ເຂົ້າພຸ້ນນະ ຄວາມງາມເນາະ ສວຍງາມຫຼາຍ. ເອົາ ມາຮອດນີ້ກະຈະໄດ້ຂໍອະນຸຍາດ FC ທຸກຄົນທີ່ຕິດຕາມເນາະ ຈະໄດ້ຈົບຄລິບພຽງເທົ່ານີ້ກ່ອນເນາະ. ຄລິບນີ້ກໍພາມາເບິ່ງໄຮ່ເຂົ້າ ແລ້ວກໍພາມາເບິ່ງໝູ່ບ້ານທີ່ຢູ່ຈອມດອຍເນາະ. ບັນຍາກາດວິຖີຊີວິດເຮືອນຊານບ້ານຊ່ອງຢູ່ດອຍ ແລ້ວກໍໄຮ່ເຂົ້າທຳມະຊາດບ້ານເມືອງລາວເນາະ. ເກັບພາບບັນຍາກາດໃຫ້ FC ທຸກຄົນ ພໍ່ແມ່ພີ່ນ້ອງທຸກຄົນທີ່ຕິດຕາມໄດ້ຮັບຊົມໄປນຳກັນເນາະ. ມາຮອດນີ້ກໍຂອບໃຈຫຼາຍໆເດີເນາະ ທີ່ວ່າມາເບິ່ງມາຊົມ. ເອົາໄວ້ເຈີກັນໃໝ່ຄລິບຕໍ່ໄປເນາະ.